ໃນບົດນີ້ເນາະ ອາຈານຈະມາສະເໜີກ່ຽວກັບວິທີການນຳໃຊ້ເສັ້ນໝາຍຂະໜາດ. ໃນບົດກ່ອນນັ້ນເຮົາໄດ້ເຂົ້າໃຈໄປແລ້ວເນາະ ວິທີການຕັ້ງຄ່າ ວິທີການຕັ້ງຄ່າຂອງການໝາຍຂະໜາດເນາະ ຂອງເສັ້ນໝາຍຂະໜາດ. ແຕ່ໃນບົດນີ້ອາຈານຈະມາແນະນຳກ່ຽວກັບວິທີການນຳໃຊ້ເສັ້ນໝາຍຂະໜາດເຂົ້າໃສ່ຮູບຂອງເຮົາເນາະ. ກ່ອນອື່ນໝົດ ເຮົາລອງສັງເກດເບິ່ງຮູບຂອງເຮົານີ້ກ່ອນ ວ່າມີທັງຂະໜາດໃຫຍ່ ແລະ ຂະໜາດນ້ອຍນຳກັນເນາະ. ໃນກໍລະນີນີ້ ອາຈານຈະໝາຍໄປເທື່ອລະໂຕ ແລະ ຈະອະທິບາຍໄປເນາະ. ແຕ່ຈະບອກໄວ້ກ່ອນວ່າ ຄືຕົວຢ່າງວ່າເຄື່ອງໝາຍຂະໜາດໝົດນີ້ເນາະ ບາງໂຕແມ່ນເຮົາກໍຈະບໍ່ໄດ້ໃຊ້ ແລະ ອາດຈະບໍ່ໄດ້ນຳສະເໜີໃຫ້ຮູ້ກໍໄດ້ເນາະ. ຂັ້ນຕອນທຳອິດ ເຮົາຄລິກທີ່ຄຳສັ່ງໝາຍຂະໜາດ ເລືອກຈຸດທີ່ເຮົາຊິໝາຍຂະໜາດເນາະ ໜຶ່ງ ສອງ ເຮົາສັງເກດເບິ່ງວ່າເຄື່ອງໝາຍຂະໜາດຂອງເຮົານີ້ກັບຮູບນີ້ບໍ່ກົມກືນກັນ ເນື່ອງຈາກວ່າເຮົາລອງສັງເກດເບິ່ງເນາະ ນີ້ ຄ່າຕົວ S ນີ້ແມ່ນໃຊ້ກັບເຄື່ອງໝາຍຂະໜາດທີ່ໃຊ້ກັບຕົວນ້ອຍ ດັ່ງນັ້ນເຮົາຕ້ອງປ່ຽນຕົວ S ໃຫ້ເປັນຕົວ B. ສ່ວນເສັ້ນນີ້ເຮົາກໍໃຊ້ຄຳສັ່ງລຶບຖິ້ມກ່ອນເນາະ. ເມື່ອປ່ຽນຂະໜາດເປັນຂະໜາດຕົວ B ແລ້ວ ເຮົາກໍຄລິກຄຳສັ່ງໝາຍຂະໜາດອີກຄັ້ງ ຈັບຈຸດທີໜຶ່ງ ຈຸດທີສອງ ລາກຂຶ້ນເນາະ ຄລິກ ຄລິກທີ່ເຄື່ອງໝາຍອີກຄັ້ງ ຈຸດທີໜຶ່ງ ຈຸດທີສອງ ເຮົາອ່ານວ່າກະວ່າມັນຊິເໝາະສົມກັບຕົວທຳອິດແລ້ວ ເຮົາກໍຄລິກ. ສ່ວນເສັ້ນທີ່ມີຄວາມເນີ້ງເນາະ ຫຼືວ່າຄວາມອຽງແນວນີ້ ເຮົາຕ້ອງເອົາເສັ້ນທີ່ມີລັກສະນະໃນແນວອຽງມາໝາຍ ຄລິກທີ່ເຄື່ອງໝາຍ ຈັບຈຸດທີໜຶ່ງ ຈຸດທີສອງ ດຶງອອກເນາະ. ເບິ່ງມຸມມອງຂອງມັນໃຫ້ເໝາະສົມກັບເສັ້ນທາງຕັ້ງ ແລະ ທາງນອນຫັ້ນ ແລ້ວກໍຄລິກ. ສ່ວນເຄື່ອງໝາຍຂະໜາດຕົວທີສາມ ແມ່ນຕົວນີ້ເນາະ ເຮົາຈະໃຊ້ໃນການໝາຍຂະໜາດເສັ້ນໂຄ້ງ. ຍົກຕົວຢ່າງເຊັ່ນວ່າເສັ້ນໂຄ້ງຕົວນີ້ເນາະ ເຮົາຢາກຮູ້ວ່າຈຸດນີ້ຫາຈຸດນີ້ມັນມີຄວາມຍາວເທົ່າໃດ ເຮົາກໍໄປຄລິກເອົາເຄື່ອງໝາຍຂະໜາດ ຄລິກຢູ່ທີ່ເສັ້ນ ແລະ ດຶງອອກ. ເສັ້ນບອກຂະໜາດຈະບົ່ງບອກເຖິງຄວາມຍາວຂອງເສັ້ນແຕ່ຈຸດທຳອິດຫາຈຸດສິ້ນສຸດເນາະ. ຕໍ່ມາຈະໝາຍຂະໜາດໃນຮູບຕົວນີ້ເນາະ. ເຮົາຈະສັງເກດເຫັນວ່າຮູບຂອງເຮົານີ້ມີຫຼາຍຂັ້ນ ຫຼາຍວັກ ຫຼາຍຕອນເນາະ. ການໝາຍຂະໜາດຂອງເຮົາຈະຫຍຸ້ງຍາກ ແຕ່ວ່າມີວິທີທີ່ວ່າເຮັດງ່າຍກວ່ານັ້ນເນາະ. ເຮົາລອງສັງເກດແບບທຳອິດກ່ອນເນາະ. ຄລິກທີ່ເຄື່ອງໝາຍຂະໜາດ ຈັບຈຸດທີໜຶ່ງ ຈຸດທີສອງ ດຶງຂຶ້ນ ເຂົ້າໄປທີ່ເຄື່ອງໝາຍຂະໜາດ ຈັບຈຸດທີໜຶ່ງ ຈຸດທີສອງ ຂະຫຍາຍຂຶ້ນເນາະ ແລ້ວຈັບຈຸດມາວາງນີ້ ເຮົາຈະຮູ້ສຶກວ່າ ຄລິກອີກຄັ້ງເນາະ ນີ້ ເຮົາຈະຮູ້ສຶກວ່າການໝາຍຂະໜາດຂອງເຮົາຊ້າ ກໍລະນີນີ້ເນາະ. ແຕ່ວ່າມາເບິ່ງວິທີທີສອງເບິ່ງບາດນີ້ ຄລິກອອກກ່ອນເນາະ ລຶບຖິ້ມ. ວິທີທີສອງນີ້ ຄລິກເຂົ້າໄປທີ່ເຄື່ອງໝາຍຂະໜາດ ໝາຍສະເພາະຈຸດທຳອິດ ຈຸດທີສອງເທົ່ານັ້ນເນາະ. ຂັ້ນຕອນຕໍ່ໄປ ເຮົາມາຄລິກທີ່ເຄື່ອງໝາຍຕົວນີ້ ລອງສັງເກດເບິ່ງເດີ ຄລິກເນາະ ເຫັນບໍ່? ລູກສອນຈະນຳມາຕາມເມົາສ໌ເຮົາເນາະ ໜຶ່ງຈຸດ ສອງຈຸດ ສາມຈຸດ ສີ່ຈຸດ ຫ້າຈຸດ. ຖ້າເບິດແລ້ວເຮົາກໍເອັນເທີໜຶ່ງບາດເນາະ ຄາຍຄຳສັ່ງ. ແບບນີ້ຈະໄວກວ່າຕົວນີ້ ໝາຍເຖິງວ່າເຮົາສາມາດໝາຍໄປພ້ອມໆກັນຫຼາຍໆຈຸດໄດ້ເນາະ. ສ່ວນມາເບິ່ງຮູບນີ້ ເຮົາຈະສັງເກດເຫັນວ່າຮູບຂອງເຮົາມີຂະໜາດນ້ອຍ ແຕ່ວ່າເຄື່ອງໝາຍຂະໜາດຂອງເຮົາໃຊ້ກັບຮູບໃຫຍ່ຢູ່ເນາະ. ໃຫ້ປ່ຽນຕົວນີ້ເປັນມຸມມອງຂອງຕົວ S ໝາຍຂະໜາດປົກກະຕິເນາະ. ເສັ້ນຕົວນີ້ມັນຢູ່ໃນແນວອຽງ ເຮົາກໍຕ້ອງເອົາເສັ້ນຕົວເນີ້ງນີ້ມາໝາຍ ຄລິກ ຈັບຈຸດທີໜຶ່ງ ຈຸດທີສອງ ເຮົາຈະໄດ້ຄວາມຍາວຂອງມັນເນາະ. ສ່ວນທາງຂ້າງສອງໂຕນີ້ ເຮົາກໍໃຊ້ເສັ້ນຕົວນີ້ໝາຍ ຈຸດທີໜຶ່ງ ຈຸດທີສອງ ຕົວນີ້ຄືກັນ ຄລິກຈຸດທີໜຶ່ງ ຈຸດທີສອງເນາະ ນີ້. ສ່ວນເຮົາສັງເກດເບິ່ງວ່າສອງເສັ້ນທີ່ວ່າຕິດຈອດກັນນີ້ ປະສານກັນອອກມາເປັນມຸມໜຶ່ງເນາະ. ເຮົາຢາກຈະຮູ້ວ່າມຸມນີ້ມີຄ່າເທົ່າໃດ ເຮົາກໍໄປຄລິກທີ່ເຄື່ອງໝາຍບອກລັກສະນະຂອງມຸມເນາະ ຄືຕົວນີ້ ຄລິກ ຈັບຈຸດທີໜຶ່ງ ຈັບ ຈັບຈຸດທີສອງ ເຮົາສັງເກດວ່າເມົານີ້ຈະຄາບຢູ່ເສັ້ນຢູ່ເນາະ ສອງຈຸດ ແລະ ດຶງລາກອອກມາ ເຮົາກໍຈະໄດ້ມຸມທີ່ເຮົາຕ້ອງການເນາະ. ສ່ວນເສັ້ນໃຫຍ່ນີ້ຄືກັນ ສ່ວນເສັ້ນໃຫຍ່ກໍເປັນມຸມ ແຕ່ວ່າເຮົາປ່ຽນມຸມມອງຕົວນີ້ໃຫ້ເປັນຕົວໃຫຍ່ ຕົວ B ກົດໄປທີ່ຄຳສັ່ງບອກມຸມເນາະ ຄລິກ ຈັບຈຸດທີໜຶ່ງ ຈຸດນີ້ຈະເປັນຈຸດທີໜຶ່ງ ຫຼືວ່າຈຸດນີ້ຈະເປັນຈຸດທີໜຶ່ງກໍໄດ້ ເຮົາເລີ່ມໃສກ່ອນກໍໄດ້ເນາະ. ໃນກໍລະນີນີ້ເຮົາເລີ່ມຈຸດທີ່ລຸ່ມນີ້ກ່ອນ 1 ບາດ ຈັບຈຸດນີ້ 2 ບາດ ກໍຈະເກີດມຸມໃດໜຶ່ງຂຶ້ນມາເນາະ. ເຮົາກໍຂະຫຍາຍຂຶ້ນ ລາກເມົາຂຶ້ນມາໜ້ອຍໜຶ່ງ ຄລິກ ເຮົາກໍຈະໄດ້ມຸມຢູ່ຈຸດນີ້ເນາະ. ສ່ວນຄຳສັ່ງຕົວອື່ນ ສັງເກດເບິ່ງຮູບຕົວນີ້ເນາະ ວົງມົນເປັນຮູບໃຫຍ່ ເຮົາຕ້ອງປ່ຽນມຸມມອງໝາຍຂະໜາດເປັນຕົວໃຫຍ່. ເຮົາສັງເກດເບິ່ງວ່າຮູບວົງມົນນີ້ ການໝາຍຂະໜາດຂອງມັນຈະບົ່ງບອກໄດ້ສອງຢ່າງ ຄື ໜຶ່ງ ຄ່າລັດສະໝີ ສອງ ແມ່ນຄ່າເສັ້ນຜ່າສູນກາງເນາະ. ສ່ວນລັດສະໝີນີ້ແມ່ນເຮົາຈະໃຊ້ຕົວນີ້ ກໍລະນີນີ້ເຮົາຊິໝາຍທັງສອງອັນເນາະ ໜຶ່ງ ໝາຍລັດສະໝີ ຄລິກທີ່ເຄື່ອງໝາຍບອກລັດສະໝີ ເອົາເມົາມາວາງໄວ້ຮູບວົງມົນນີ້ ຕັດຜ່ານຮູບວົງມົນແລ້ວຄລິກ ຈະມີຄ່າບົ່ງບອກອອກມາ ຄ່າທີ່ອອກມາເປັນຄ່າລັດສະໝີເນາະ. ສ່ວນເຮົາຢາກຮູ້ວ່າເສັ້ນຜ່າສູນກາງຂອງເຮົາ ເຮົາກໍຄລິກທີ່ຮູບຕົວນີ້ ຄລິກ ແລ້ວເອົາເມົາມາວາງໄວ້ຈຸດນີ້ ຄລິກ ດຶງອອກໄປນອກເນາະ. ຄ່າທີ່ບົ່ງບອກອອກມາເປັນຟີ ຈະໝາຍເຖິງວ່າເສັ້ນຜ່າສູນກາງ. ຕົວນ້ອຍນີ້ຄືກັນເນາະ ຂະຫຍາຍຂຶ້ນມາ ປ່ຽນມຸມມອງໃຫ້ເປັນການໝາຍຂະໜາດແບບຕົວນ້ອຍ ຄລິກ ເລືອກບອກລັດສະໝີ ຄລິກໃສ່ເສັ້ນ ເລືອກບອກຂະໜາດຜ່ານສູນກາງ ຄລິກໃສ່ເສັ້ນ ເຮົາກໍຈະໄດ້ຄ່າເສັ້ນຜ່າສູນກາງເນາະ. ນີ້ກໍເປັນພຽງວິທີງ່າຍໆເນາະ ໃນການນຳໃຊ້ເຄື່ອງມືໃນການໝາຍຂະໜາດ. ຫຼັກໆແລ້ວແມ່ນເຮົາຈະໃຊ້ໃນພຽງເທົ່ານີ້ແຫຼະ ໃນການອອກແບບຂອງເຮົາເນາະ. ສ່ວນພາກສ່ວນອື່ນໆນັ້ນກໍຈະມີໃຊ້ຄືກັນເນາະ ແຕ່ສ່ວນຫຼາຍມັນຈະເປັນໃຊ້ກັບພວກງານສາມມິຕິ. ດັ່ງນັ້ນໃນບົດນີ້ອາຈານຈຶ່ງສະເໜີໃຫ້ຮູ້ພຽງແຕ່ເທົ່ານີ້.